ທີລົງນາມຂອບເຂດການປະຕິບັດວຽກງານຂອງຜູ້ຕາງໜ້າການທ່ອງທ່ຽວລາວປະຈຳປະເທດຍີ່ປຸ່ນ. ການລົງນາມຄັ້ງນີ້ຖືເປັນການສືບຕໍ່ການຮ່ວມມືໃນການໂຄສະນາ ແລະ ສົ່ງເສີມຕະຫຼາດການທ່ອງທ່ຽວລາວຢູ່ປະເທດຍີ່ປຸ່ນ ທີ່ເປັນຕະຫຼາດສຳຄັນຂອງການທ່ອງທ່ຽວລາວ. ໃນວັນທີ 17 ສິງຫາ 2026 ກະຊວງວັດທະນະທຳ ແລະ ການທ່ອງທ່ຽວ ມີພິທີລົງນາມຂອບເຂດການປະຕິບັດວຽກງານຂອງຜູ້ຕາງໜ້າການທ່ອງທ່ຽວລາວປະຈຳປະເທດຍີ່ປຸ່ນ. ຕາງໜ້າລົງນາມໂດຍທ່ານນາງ ມະນີສາຄອນ ທຳມະວົງໄຊ ຫົວໜ້າກົມສົ່ງເສີມຕະຫຼາດການທ່ອງທ່ຽວ ແລະ ທ່ານ ຊິເງຢູຊິ ອາເບະ ປະທານບໍລິສັດ ຈຳປິງທົວ ຈຳກັດ ເຂົ້າຮ່ວມໃນພິທີລົງນາມຄັ້ງນີ້ ໂດຍທ່ານນາງ ດາລານີ ພົມມະວົງສາ ຮອງລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີຜູ້ຕາງໜ້າຈາກຫ້ອງການກະຊວງວັດທະນະທຳ ແລະ ການທ່ອງທ່ຽວ, ກົມທີ່ກ່ຽວຂ້ອງຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ພາກສ່ວນທີ່ກ່ຽວຂ້ອງ. ການລົງນາມຂອບເຂດການປະຕິບັດວຽກງານຂອງຜູ້ຕາງໜ້າການທ່ອງທ່ຽວລາວປະຈຳປະເທດຍີ່ປຸ່ນຄັ້ງນີ້ ຖືເປັນການສືບຕໍ່ການຮ່ວມມືໃນການໂຄສະນາ ແລະ ສົ່ງເສີມຕະຫຼາດການທ່ອງທ່ຽວລາວຢູ່ປະເທດຍີ່ປຸ່ນ, ເຊິ່ງເປັນຕະຫຼາດສຳຄັນຂອງການທ່ອງທ່ຽວລາວ. ປັດຈຸບັນເຫັນວ່າສາຍພົວພັນການຮ່ວມມືລະຫວ່າງສອງປະເທດ ລາວ-ຍີ່ປຸ່ນ, ຍີ່ປຸ່ນ-ລາວ ນັບມື້ເຕີບໃຫຍ່ເຂັ້ມແຂງ, ນະໂຍບາຍເອື້ອອຳນວຍໃນການສົ່ງເສີມການທ່ອງທ່ຽວໄດ້ຮັບການປັບປຸງດີຂຶ້ນ ແລະ ບໍລິສັດ ຈຳປິງທົວ ໄດ້ປະກອບສ່ວນຢ່າງຕັກໜາໃນການເຄື່ອນໄຫວວຽກງານໂຄສະນາການທ່ອງທ່ຽວລາວຢູ່ປະເທດຍີ່ປຸ່ນ ຕາມຂອບເຂດສິດ ແລະ ໜ້າທີ່ຄວາມຮັບຜິດຊອບທີ່ໄດ້ຮັບມອບໝາຍ ເຊັ່ນ ການໂຄສະນາເຜີຍແຜ່ ແລະ ນຳສະເໜີຂໍ້ມູນຂ່າວສານການທ່ອງທ່ຽວລາວຕໍ່ບໍລິສັດທ່ອງທ່ຽວ, ນັກຂ່າວ, ສື່ມວນຊົນ, ນັກຮຽນ, ນັກສຶກສາ, ມະຫາວິທະຍາໄລຂອງຍີ່ປຸ່ນ, ການຂຽນບົດຄວາມກ່ຽວກັບການທ່ອງທ່ຽວລາວ ລົງວາລະສານໂທລະພາບ ແລະ ສື່ໂຄສະນາຂອງຍີ່ປຸ່ນ, ຊ່ວຍແປຂໍ້ມູນການທ່ອງທ່ຽວລາວ ເພື່ອສ້າງເປັນສິ່ງພິມໂຄສະນາການທ່ອງທ່ຽວ, ຊຸກຍູ້ ແລະ ອຳນວຍຄວາມສະດວກໃຫ້ແກ່ຄະນະນຳ ແລະ ຄະນະວິຊາການຈາກກະຊວງວັດທະນະທຳ ແລະ ການທ່ອງທ່ຽວເຂົ້າຮ່ວມງານບຸນລາວປະຈຳປີທີ່ໂຕກຽວ ປະເທດຍີ່ປຸ່ນ. ຊຸກຍູ້ ແລະ ຕິດຕາມການຈັດຕັ້ງປະຕິບັດໂຄງການຟື້ນຟູຊຸມຊົນແບບມີສ່ວນຮ່ວມ ຢູ່ເມືອງວຽງໄຊ ແຂວງຫົວພັນ ແລະ ອື່ນໆ, ເຊິ່ງເປັນປັດໄຈສຳຄັນໜຶ່ງ ເຮັດໃຫ້ນັກທ່ອງທ່ຽວຍີ່ປຸ່ນເດີນທາງມາທ່ຽວລາວ ມີອັດຕາສ່ວນເພີ່ມຂຶ້ນໃນແຕ່ລະປີ, ເປັນຕົ້ນແມ່ນ ໃນປີ 2022 ມີຈຳນວນ 6800 ກວ່າເທື່ອຄົນ, ປີ 2023 ມີຈຳນວນ 24,800 ກວ່າເທື່ອຄົນ, ປີ 2024 ມີຈຳນວນ 28,900 ກວ່າເທື່ອຄົນ ແລະ ປີ 2025 ມີຈຳນວນ 33,700 ກວ່າເທື່ອຄົນ ແລະ 6 ເດືອນຕົ້ນປີ 2026 ແມ່ນ 23,100 ກວ່າເທື່ອຄົນ, ເພີ່ມຂຶ້ນ 36 ສ່ວນຮ້ອຍ ຖ້າທຽບໃສ່ປີ 2025. ພາຍຫຼັງພິທີລົງນາມຂອບເຂດການປະຕິບັດວຽກງານຢ່າງເປັນທາງການ, ບໍລິສັດ ຈຳປິງທົວ ຈະສຸມໃສ່ປະຕິບັດໜ້າທີ່ເປັນຜູ້ຕາງໜ້າການທ່ອງທ່ຽວລາວປະຈຳຍີ່ປຸ່ນດ້ວຍຄວາມຮັບຜິດຊອບ ແລະ ເຂັ້ມແຂງ, ສ້າງແຜນກິດຈະກຳໂຄສະນາ ແລະ ສົ່ງເສີມການທ່ອງທ່ຽວລາວຢູ່ຍີ່ປຸ່ນຢ່າງມີຈຸດສຸມ, ສອດຄ່ອງ ແລະ ກວ້າງຂວາງ ໂດຍຫຼາຍຮູບການ ແລະ ວິທີການ, ໂດຍມີການປະສານສົມທົບກັບກະຊວງວັດທະນະທຳ ແລະ ການທ່ອງທ່ຽວ ແລະ ສະຖານເອກອັກຄະລັດຖະທູດແຫ່ງສາທາລະນະປະຊາທິປະໄຕປະຊາຊົນລາວ ປະຈຳຍີ່ປຸ່ນຢ່າງໃກ້ຊິດຕິດແທດ. ພ້ອມນີ້ມີການສະຫຼຸບລາຍງານການຈັດຕັ້ງປະຕິບັດວຽກງານແຕ່ລະໄລຍະ, ເຮັດໃຫ້ຕົວເລກນັກທ່ອງທ່ຽວຍີ່ປຸ່ນເດີນທາງເຂົ້າມາທ່ຽວລາວນັບມື້ນັບເພີ່ມຂຶ້ນ.